ນໃດໄກ່ຄືວ່າງເປົ່າແທ້ ລຸງໝໍຂາຍເບິດແລ້ວບໍ່? ໄກ່ມັນໄປຫາກິນ ເຂົາບໍ່ໄດ້ເກືອມັນ 4-5 ມື້ແລ້ວບໍ່ໄດ້ເກືອ ມັນບໍ່ມີເຂົ້າເກືອ ບໍ່ໄດ້ເກືອ. ເປັນຊິເອົາເຂົ້າສານນັ້ນນີ້ເກືອມື້ແບະບາດນີ້ ມື້ນີ້ແບະ ມື້ອື່ນແບະ ຕົວເອງມັນຊິບໍ່ໄດ້ກິນບາດນີ້. ໄກ່ນະບໍ່ມີເກືອມັນໜີເບິດ. ບໍ່ມີເກືອເລີຍ ມັນກໍໄປຫາກິນມັນ. ຂ້ອຍມາເຫັນທຳອິດວ່າເຈົ້າຂາຍ ບໍ່ແມ່ນເນາະ. ມັນໄປຫາກິນ. ບໍ່ໄດ້ເກືອຈັກເທື່ອບໍ່ ຄູ່ມື້ນີ້? ເຂົ້າເບິດເດ້ ເຂົ້າເບິດ ມັນໄດ້ 5 ມື້ 6 ມື້ແລ້ວເດ້. ມັນເບິດເຂົ້າເກືອ ຊິເອົາເຂົ້າສານ ເຂົ້າສານມັນຍັງໄດ້ບໍ່ມາສອງສາມເທື່ອນະ. ອໍ ຂຶ້ນມາມື້ແລງນີ້ເນາະ ຂຶ້ນມາມື້ແລງນີ້ ມື້ອື່ນ ມື້ຮືນີ້ກໍຖືວ່າເບິດ ເຂົ້າເບິ່ງກວ່າ. ອັນ ຂ້ອຍນະໄປຫາສາວແຕງອ່ອນ ບໍ່ເຫັນລາວ ລະມາຫາເຈົ້າກໍບໍ່ເຫັນຄືກັນທີນີ້. ຂ້ອຍຢູ່ແນວນີ້ ມາເບິ່ງໄກ່ພັດວ່າງເປົ່າບາດນີ້. ຄ່ຳພຸ້ນແຫຼະມັນມາ. ອ້າວ ຕຳໂປ່ງນະ ມືດໆຊຸ່ມມັນມາ ໄປຫາກິນ ມັນໄປແຖວນີ້ ຂ້ອຍຢ້ານມັນໄປຫາກິນນີ້ ຢ້ານແຕ່ ມັນເສຍເບິດແລ້ວບໍ່ລຸງໝໍ? ບໍ່ເສຍດອກ ຄັນເສຍກໍຊິຍັງນ້ອຍ ດຽວຂ້ອຍຢ້ານ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ພີ່ນ້ອງ ໂດຍ ເປີດພາບຂຶ້ນກະມາຢ້ຽມສາວແຕງອ່ອນ. ໂອ້ ຂຽວຄັກອີ່ຫຼີເດ້ ຜັກມີສີ່ຊອມ ແມ່ສາວແຕງອ່ອນນີ້ ຄືໄດ້ຂ່າວເຫັນເພິ່ນເອົາລົງ ແມ່ສາວແຕງອ່ອນໄປເຂົ້າໂຮງບານ ເປັນຫຍັງພີ່ນ້ອງ? ຈັກສາວແຕງອ່ອນຢູ່ເຮືອນຫຼືບໍ່ ມາມື້ນີ້ກໍໄດ້ ມາຢ້ຽມເພິ່ນກ່ອນ ບຸກເຂົ້າໄປເລີຍ. ບໍ່ຮູ້ວ່າຊິຢູ່ຫຼືບໍ່ເດ້ພີ່ນ້ອງເອີຍ ຄືເຫັນເຮືອນໄຂນະ. ກໍຊິບຸກເຂົ້າມານີ້ ສາວແຕງອ່ອນ. ໂອ້ ບໍ່ຢູ່ເດ້ນີ້ ເຫັນແຕ່ເຮືອນໄຂ ຄອກຂີ້ໄກ່. ໂອ້ ພື້ນທີ່ສາວແຕງອ່ອນບອກຫຼາຍເທື່ອແລ້ວ ວ່າໃຫ້ກວາດໄປຈູດຜືນີ້ ບໍ່ເຮັດ. ເປັນແນວໃດເນາະອັນນີ້ ຢ່າລາວ ຊີວິດເຮົາເນາະ ເບິ່ງກັນ. ຫ້ອງນ້ຳຢ່າໃຊ້ງານອີກແລ້ວນີ້ ລົດຖີບກະຢ່າໃຊ້ງານແລ້ວ. ຫຍັງນີ້ ປາ. ປ່ອຍປາດຸກພັນໃຫ້ຊ່ຳຊິກິນ ມີໜອງແບບນີ້. ໂອ້ ໝາກແຕງ ສາວແຕງອ່ອນ ນີ້ແລ້ວ. ໂອ້ ສາວແຕງອ່ອນໄປໃສອັນນີ້ ບໍ່ຢູ່ ເຫັນແຕ່ເຮືອນອັນນີ້ ກໍມາຫາເພິ່ນກໍໄດ້. ໂອ້ ໄປທາງໃດນ້ອບາດນີ້? ບໍ່ເຫັນສາວແຕງອ່ອນພີ່ນ້ອງເອີຍ. ບໍ່ເຫັນສາວແຕງອ່ອນພີ່ນ້ອງເອີຍ. ເດ້ ອ້າວ ຫຼວງພໍ່ທົນເຮັດຫຍັງອັນນີ້? ເນັ່ງເລລະດາຈົນຮອດວັດໃຫຍ່ພຸ້ນບໍ່ອັນນີ້ ຫຼືຈັ່ງໃດອັນນີ້? ຄືວ່າເນັ່ງພຽກແບບນີ້ ເພິ່ນຊິເຮັດຫຍັງໃນບ້ານນະ? ໂອ້ ສຽບຫຼັກທຸງເຂົ້າໄປຈົນຮອດວັດພຸ້ນບໍ່ນີ້? ໂອ້ ຫາທ່ານໝໍກັນ ຮູ້ເລື່ອງຮູ້ລາວກັນ. ພີ່ນ້ອງເອີຍ ອອກຈາກເຮືອນສາວແຕງອ່ອນກໍມາຫາທ່ານໝໍ. ຄອກໄກ່ຄືວ່າງເປົ່າແທ້ນ້ອນີ້ ເປັນແນວໃດນີ້? ບຸກມາເລີຍ ຢ້ຽມຢາມທ່ານໝໍກັນບັດນີ້. ອ້າວ ໃສ່ມ້ອຍອີກບາດນີ້ ບໍ່ເຫັນໃຜ ມານີ້ກໍໄດ້. ຮະ ມີແຕ່ນ້ຳເຄິ່ງຖັງ. ມີນ້ຳຕະຫຼອດ ທ່ານໝໍນະ ເກັ່ງຫຼາຍ. ບໍ່ເຫັນ ແຕງອ່ອນກໍບໍ່ເຫັນ ທ່ານໝໍກໍບໍ່ເຫັນ ໄປທາງໃດນໍບາດນະ. ເອີ້ນຫາຄືຊິມ້ອຍຊິມີຢູ່ແບບນີ້ ມີແຕ່ຂີ້ໄກ່ເຕັມຢູ່ຫັ້ນນະ ຫັ້ນນະ. ໂອ້ ເຮືອນກໍບໍ່ລັອກ ບໍ່ເຫັນຄົນພີ່ນ້ອງເອີຍ. ຈັກໄປທາງໃດ ເຂົ້າມາກໍໄດ້ ເພິ່ນນອນໃນບໍ ຄຸມື້ນີ້ ຫຼືວ່າແນວໃດ ມຸ້ງກໍບໍ່ໄດ້ກາງ ອ້າງວ່າແຕ່ບໍ່ມີຍຸງ ເພິ່ນວ່າ ນັ້ນກໍເປັນໄຂ້ຍຸງລະ ມີແຕ່ບ່ອນນອນນຸ່ມລັນອັນນີ້ ນີ້ ແຕ່ໝອນແລ່ຊ່ຳຂີ້ຖ່ານໄຟ ທ່ານໝໍກໍໄດ້ຫັ້ນນະ ແລ່ ເອີຍ ຕາຍແລ້ວແບບນີ້ ເຮືອນກໍບໍ່ລັອກ ໄປຫາແຕງອ່ອນກໍບໍ່ເຫັນ ມາຫາທ່ານໝໍກໍບໍ່ເຫັນ ພີ່ນ້ອງເອີຍ. ຈັກຊິເຮັດຈັ່ງໃດລະບາດນີ້ ມີແຕ່ຊິໄດ້ກັບເທົ່ານັ້ນແລ້ວ. ເປັນຄືວ່າບໍ່ໝານແທ້ ມື້ນີ້ໄປຢ້ຽມໃຜກໍບໍ່ເຫັນ. ເພິ່ນເຮັດຫຍັງອັນນີ້ ວາງຖ້ວຍວາງບ່ວງຕາກແດດ ມັນກໍດອກເບິດແລ້ວ. ເຮືອນມີບໍ່ເອົາເຂົ້າໄວ້ ເຮີ້ຍ ແຕ່ວ່າເໝັນຫຍັງພີ່ນ້ອງເອີຍ ນີ້ແທ້ເໝັນເສື້ອໜຸ່ມລັນ. ຕາຍແລ້ວແບບນີ້ ບໍ່ຊັກຈັກດີ້ ສົ່ງນ້ອຍທ່ານໝໍພ້ອມ. ໂອ້ຍ ອັດປະຕູໄວ້ ປົບແບບນີ້ ຊິບໍ່ມີໃຜມາແລ້ວລະ. ເອົ້າ ກຳລັງວ່າຊິເມືອ ສຽບກະແຈເຂົ້າລົດແລ້ວ ຍ່າງເສຍຕັດມາແຕ່ໃສຫັ້ນນະ ຮະ ມາ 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 ຊັ້ນນະ ຂ້ອຍລະກຳລັງຊິເມືອ ອ້າຍລົດລະ ມາຫາໃຜບໍ່ເຫັນ. ໂອ້ ແປນວາງລາວຢູ່ ເກືອໄກ່ ຮະ ຄູບາມາແຕ່ໃສມາໃໝ່? ປາດ ແຕ່ຫົວຄືຂາວຄັກແທ້ນີ້. ເກີບໄປທາງໃດລະເກີບ? ລັນຖື. ໜຸ່ມລັນຖື ເຈົ້າລະບໍ່ມີຖືບັດນີ້. ອ້າວ ໄປແບບນີ້ບໍ່? ໄປກາງບ້ານກາງເມືອງກໍໄດ້. ໄປນຳວັດນີ້. ໂອ້ຍ ຂ້ອຍລະບໍ່ເຫັນໃຜ. ນີ້ມານັ່ງນີ້ ຊ້ຳເມື່ອຍນີ້ ຂ້ອຍລະວ່າຊິເມືອແລ້ວໄດ໋ກິນນີ້. ບໍ່ເຫັນໃຜເນາະ. ຮະ ມາແຕ່ໃສເກາະ? ມາແຕ່ວັດ. ມາແຕ່ວັດ. ນີ້ ນີ້ພໍ່ເພິ່ນມາໃໝ່. ໂອ້ ເພິ່ນມາບຸນເດ້. ເປັນຫຍັງອີກ ຄືຫົວຂາວແຮງແທ້ນີ້? ເລີ່ມເຖົ້າບໍ່? ຂາວກໍຈຳເປັນນະ. ໜຸ່ມລັນໄປທາງໃດ? ຢູ່ຮ້ານຫວຽດ. ຄ່ຳລະມາບໍ່? ຄ່ຳລະມາ ນີ້ມັນບໍ່ໄດ້ມາ ມັນໄປນອນຢູ່ວັດບ້ານໃຫຍ່. ວ່າແລ້ວກໍເພິ່ນເນັ່ງພຽກເຮັດຫຍັງຫັ້ນນະ? ເພິ່ນເຮັດບຸນຜ້າປ່າ. ເອົ້າ ເພິ່ນເຮັດບຸນຜ້າປ່າ. ບຸນຜ້າປ່າວັດໃດ? ເພິ່ນເຮັດບຸນຜ້າປ່າສາມັກຄີເບິດບ້ານນີ້ແຫຼະ ເຂົາໄປທອດຢູ່ບ້ານໃຫຍ່. ໂອ້ ມື້ອື່ນນີ້ແຫຼະ. ມື້ອື່ນບໍ່? ມື້ນີ້ນີ້ສີເຜິ້ງສີທຽນ ຫໍ່ເຂົ້າຕົ້ມມື້ນີ້. ມື້ອື່ນນີ້ແມ່ນມື້ໂຮມ ບຸນຜ້າປ່າ. ເພິ່ນເຮັດທອດເບິດບ້ານເບິດເມືອງເນາະ. ເບິດບ້ານເບິດເມືອງ ທົ່ວທີບທົ່ວແດນແລ້ວເນາະ. ທົ່ວເບິດແລ້ວ ໃສ່ຮອດບ້ານເຈົ້າພຸ້ນແຫຼະ. ແມ່ນບໍ່? ເອີ. ເພາະຂ້ອຍເຫັນນິ່ງຫຍັງ ຊ່າງເປັນດີນີ້ເນາະ. ມື້ອື່ນນີ້ກະ ມື້ອື່ນນີ້ກະແມ່ນແຫຼະ. ມື້ອື່ນ ຂ້ອຍລະມາແຕ່ຫາສາວແຕງອ່ອນ ກິນນີ້ໄປຢ້ຽມແມ່ສາວແຕງອ່ອນ. ມາແລ້ວບໍ່? ຈັກແລ້ວ ຄືວ່າເຫັນອັນ ເຂົາລົງເຟສເຕັມທົ່ວທີບຢູ່ວ່າສາວແຕງອ່ອນ ແມ່ສາວແຕງອ່ອນໄປໂຮງໝໍ. ກໍເລີຍໄປຢ້ຽມ. ແມ່ນແຫຼະ. ຫາຢ້ຽມບໍ່ເຫັນ ອາດຈະຍັງບໍ່ມາບໍ່ເນາະ. ຍັງບໍ່ທັນມາດອກ. ບໍ່ເຫັນເນາະ. ເພິ່ນເປັນຫຍັງ ເຈົ້າພໍຊິຮູ້ຢູ່ບໍ່? ບໍ່ ບໍ່ຮູ້ ຜົມບໍ່ໄດ້ຖາມລາວ. ໄດ້ຂ່າວຢູ່ບໍ່? ກໍໄດ້ຍິນຂ່າວຢູ່ວ່າລາວເປັນ ເພາະວ່າຈັກເປັນຫຍັງ ຕົວເອງກໍພໍແຮງແລ້ວ ລາວບໍ່ຖາມໃຜ ຕົວເອງຈັກຊິລອດບໍ່ລອດ ຈັກຊິແນວໃດ. ເປັນຫຍັງຈັ່ງວ່າຊິບໍ່ລອດ? ວັນນີ້ແຫຼະ ນີ້ໄປແບບນີ້ແຫຼະ ມັນຍັງໜັກ ຍັງໂຕໆຢູ່. ວ່າຊິຫັນແລ້ວບໍ່ຫັນເລີຍບໍ່ເດ ແຮງເຂົ້າ ກິນເຂົ້າກິນນ້ຳກັບຫຍັງຊັ້ນນະ? ກິນເຂົ້າກໍໄປນັ້ນແຫຼະ ກິນໄປ ວ່າຊິຫັນໄປມາໜ້າ ມັນມຶນນະ. ເອີ ມາມື້ນີ້ວ່າຊິມາຢ້ຽມແມ່ສາວແຕງອ່ອນ ກໍເລີຍເຂົ້າມາ ບໍ່ເຫັນສາວແຕງອ່ອນ ກໍເລີຍມາຢ້ຽມເຈົ້າເລີຍ. ເພິ່ນຊິເຮັດບຸນບໍ່? ເພິ່ນຊິເຮັດບຸນຜ້າປ່ານີ້ ມື້ອື່ນນີ້ແຫຼະ ຂ້າງົວຂ້າຫຍັງລະວ່າ ມື້ນີ້ບໍ່ໄດ້ໄດ້ ບໍ່ຈັກນຳເຂົາເລີຍ ບໍ່ໄດ້ນັ້ນນຳໃຜນະ ເຂົາກໍໄປລົງແຕ່ວັດ. ໄປລົງວັດໃກ້ນີ້ບໍ່? ແຕ່ວ່າເຮັດຜ້າປ່າແລ້ວເຂົ້າໃນບ້ານໃຫຍ່ພຸ້ນ. ຢູ່ສານສີທົນ ໄປທອດຢູ່ສານສີທົນນະ. ອໍ. ມົດແດງມາແຕ່ໃສນີ້ ເຮືອນນີ້? ເອີ ມັນກໍມານຳນີ້ແຫຼະ ນຳປ່ານຳຫຍັງແຫຼະ. ກໍມາຢູ່ເຮືອນຊັ້ນນະ. ຢ່າມັນ. ປາດໂທ້ ຊິຢູ່ໄດ້ບໍ່ນີ້ ມົດແດງມາເຮັດຮັງຢູ່ເຮືອນນີ້. ເອົາວ່າ ເບິ່ງແດ່ ແລ້ວມັນໃຊ້ຮັງມັນ. ຕາຍແລ້ວແບບນີ້. ມັນຈະເອົາໄຟລົນມັນ. ຮະ? ມັນເອົາໄຟລົນ. ເບິ່ງແດ່. ອໍ ໂອ້ ມັນເອົາໄຟລົນມັນ. ຜູ້ໃດມາເຮັດຮັງໃສ່ເຮືອນນີ້ເນາະ. ມັນລົນກໍຈະເອົານ້ຳມັນກັບໄຟ ເບິ່ງແດ່ ຈະເອົານ້ຳມັນລົດໄຟໄດ້ຖ້າ. ປາດ ແຕ່ມັນມາເຮັດຮັງຢູ່ເລີຍອັນນີ້. ມັນເຮັດເນາະ ເຮັດມັນຊິພໍຢູ່ດອກ. ຮະ? ມັນຊິພໍນ້ຳມັນຢູ່ດອກ. ແລ້ວ ແລ້ວເປັນແບບນີ້. ໂອ້ ຄືຄົນຢູ່ມັນຮ້ອນເນາະ. ຮ້ອນ ມັນຍັງມາຢູ່ຮົ່ມຢູ່. ຍັງມາຢູ່ບ່ອນເຢັນບໍ່? ຢ່າມາ ມາເຮືອນເຈົ້າມັນເຢັນເນາະ. ບໍ່ເຫິງດອກ ຈັກໜ້ອຍກໍໝົດດອກ. ເບິດວັນໃດ? ເອີ ໄຟ. ເຈົ້າຊິຈັດການມັນນະບໍ່? ໄຟຈູດ. ຮາ ໂຕ ພໍຫ້ຽນຈູດກໍແດກໃສ່ກະເບິດເລີຍ ມັນຮ້ອນໜີອີກຢ່າງ. ຊ່າງເປັນອີ່ເນາະ. ເປັນແນວໃດຄູ່ມື້ນີ້? ຮະ? ກິນຢູ່ແບບໃດ? ບໍ່ໄດ້ເຂົ້າມາຢ້ຽມດົນນີ້. ກິນໄປນີ້ແຫຼະ. ເຂົ້າກໍຊິເບິດແຫຼະ. ເຂົ້າກໍຊິເບິດລະ. ອາຫານການກິນເດ້? ເບິດແຫຼະ. ຍັງກໍຍັງມີບໍ່ຮອດ 10 ຖົງກໍມາ 2 ເດືອນແລ້ວເນາະ. ເບິດແລ້ວ. ໄກ່ກາໜ້າໜຽວເດ້? ກໍຍັງຢູ່ນະ. ຕາຍເບິດແລ້ວບໍ່? ຄືເຫັນ ບໍ່ ຮ້າງແຮະ ຂ້ອຍເຂົ້າມາຢູ່ນີ້. ຍັງ ມັນໄປປ່າ. ເວັນມັນລະໄປປ່າ. ໄປຫາກິນ ບໍ່ມີເຂົ້າເກືອ ມັນໄປແຫຼະ. ຕອນມີເຂົ້າເກືອກໍເຫັນມັນຢູ່ ມື້ນີ້ບໍ່ມີເຂົ້າເກືອແລ້ວໄປແຫຼະ. ຄ່ຳແລ້ວມັນມາ. ເຂົ້າເກືອ ແບບຄົນນີ້ແຫຼະ ບໍ່ມີເຂົ້າກິນກະໄປຫາກິນແບບໄກ່. ໄກ່ກໍບໍ່ມີເກືອໄປແລ້ວ. ເຈົ້າບໍ່ມີແນວເກືອໄກ່ນະ? ບ່າວຈ້ອຍບໍ່ໄດ້ເອົາມາບໍ່? ບໍ່ ເອົາມາແຕ່ພຸ້ນແລ້ວກັນ ມັນກໍເບິດແລ້ວເນາະ 2 ເດືອນລະ. ໄກ່ລະບໍ່ໄດ້ກິນຫຍັງ ແຕກລູກກຸຈານໄປທົ່ວທີບ. ໄປທົ່ວທີບ ບາດນີ້ຢ້ານແຕ່ເຂົາຍິງເນາະ. ອັນໜຶ່ງຍິງ ສອງມາລະແມ່ນຢ້ານໝາ ມັນໄປໄກບໍ່ມີເກືອ. ຄັນຊິເອົາເຂົ້າສານເກືອ ບັດຕົວເອງກໍແພງໄວ້ກິນບາດ. ເອີ. ມື້ນີ້ຖ້ວຍ ມື້ອື່ນຖ້ວຍ ຫຼາຍມື້ຖ້ວຍໂລດ ເບິດບາດນີ້ ແຮງຖີບບາດນີ້ ຕົວເອງກໍຊິບໍ່ມີກິນບາດນີ້ນະ ແລ້ວຢາ ມັນບໍ່ມີເກືອ ບໍ່ມີເຂົ້າເກືອ. ຊ່າງເປັນເນາະ. ເອົາໄປບໍ່ບຸນຜ້າປ່າເຂົາ ແລ້ວພໍ່ຈຸທົນວ່າໄປບໍ່ ໄປແລ້ວ ວ່ານະ ໄປແລ້ວ ເຂົາກໍບອກຫຼາຍຄົນໄປທ່ຽວຫຼິ້ນນຳ. ໄປກະມື້ອື່ນ ໃຫ້ເຈົ້າແນວເຮັດເນາະ. ບໍ່ແຂງແຮງປານໃດ. ໂອ້ ສຽງເດັກນ້ອຍລົງຮຽນ ເຮືອນໃກ້ໂຮງຮຽນນີ້ເນາະ ດັງເນາະ. ລູກສາວກໍມາສອງເທື່ອ ວານນີ້ກໍມາ ມາເອົາໝີນະ ມາໂຍກນ້ຳໃຫ້ພໍ່ອາບ. ມີແຮງໂຍດບໍ່ຮະ? ໂຍກນ້ຳອາບ ອາບບໍ່ເບິດ ຈຳບໍ່ເບິດ. ໃຫຍ່ແລ້ວ ມັນກໍມາແລ້ວ ມັນກໍ ເລີ່ມມາແລ້ວເນາະ. ເລີ່ມມາຢູ່ແລ້ວ. ໂອ້ຍ ນັ້ນແຫຼະ ເຮືອນມີແຕ່ມົດແດງ ອ່າ ເປັນດີ. ແລ້ວມັນຈະເອົາໜີ ເນາະ. ມັນຈະໜີ ໄຟຈູດ ມັນວ່າໃບໄມ້ບໍ່ ມັນຂຽວເນາະ. ຊິແມ່ນນະມາ ຢູ່ ມີແຕ່ໃດນະ ເອົາຟອຍນັ້ນແຫຼະ ມັນເປັນປຸ່ມມັນນັ້ນ ເອົາໄຟແດງແທງມັນຕາຍ ມັນຮ້ອນມັນກໍໜີນີ້ແຫຼະ. ບໍ່ຍັງບໍ່ເຈົ້າວ່າ? ບໍ່ຍັງ. ໜຸ່ມລັນມາໃຫ້ໜຸ່ມລັນການບໍ່? ຊິມາຍັງຢູ່ດຽວນີ້ເນາະ. ໂອ້ ບໍ່ມີອັນເກືອໄກ່ນະ. ເພາະມັນຊິໄປນີ້ ບໍ່ມີອັນເກືອ ມັນໄປຄ່ຳໝົດແລ້ວ ນະ. ຄົນຍັງບໍ່ມີອັນເກືອ ຊິວ່າເປັນໄກ່ບາດນີ້ເນາະ. ຄົນກໍຍັງບໍ່ມີອັນເກືອ ແລ້ວກໍຈະ ອ້າວ ບ່າວຈ້ອຍເຮັດແນວໃດອັນນີ້? ຫຍັງກໍເບິດ ຫຍັງກໍເບິດນະ. ກໍບ່າວຈ້ອຍໄດ້ຊື້ເຂົ້າເຂົ້າມາເນາະ. ຊື້ໄກ່ກໍແມ່ໃຫຍ່ໃຈດີທັງບ່າວຈ້ອຍບໍ່? ອັນນີ້ບໍ່ມີອັນເກືອບາດ ໄກ່ກໍມັນຕ່ອຍຫາໄຂ່ນະ. ໃຈເດ້ເນາະທ່ານໝໍ. ຂ້ອຍກໍບໍ່ແນ່ໃຈວ່າຊິເຫັນໃຜ ເລີຍບໍ່ໄດ້ຊື້ຂະໜົມມາຕ້ອນ. ຢ່າແລ້ວ ແນວເຂົ້າມາແລ້ວບໍ່ເຫັນອີ່ຫຼີ. ຢູ່ນຳວັດນະ ບໍ່ໄດ້ໄປທາງໃດດອກແຕ່ລະມື້. ມັກຊິເອົາເງິນໃຫ້ຈັກ 10,000 ພໍໄດ້ຊື້ເຂົ້າຕົ້ມຂະໜົມກິນພວງໆເດີ. ມີບໍ່ເນາະ 10,000 ນີ້ ທ່ານໝໍ? ຫຶ? ຊື້ໄດ້ບໍ່ເງິນນີ້? ໄດ້ຢູ່ 10,000 ນີ້ເນາະ. ນະ ໄປຊື້ຂະໜົມເດີ ລຸງໝໍ. ໂຊກສະໝານເດີ ໃຫ້ຢູ່ລ່ຳຢູ່ລວຍເດີ ບໍ່ໝົດເດີ. ວ່າຈະໄປຢ້ຽມ ຊື້ອັນນັ້ນກິນ ຂະໜົມກິນ ແນວແຊບໆກິນ. ເວລາຂະໜົມພຸມພວງເຂົາມາຂາຍໄດ້ສອງຖົງແລ້ວນີ້ ຄັນຖົງ 5 ກໍໄດ້ ຄັນຖົງ 10 ກໍໄດ້ຖົງໜຶ່ງ. ຄັນເຂົາມາແຜ່ບືນນີ້ກໍຊິໄດ້ທານນຳເຂົາແລ້ວນີ້. ທານຫຍັງ ໃຫ້ເຂົານັ້ນທານໃຫ້ເຮົາ. ດຽວວ່າແລ້ວເຂົາເພິ່ນມາ ມາແລ້ວ ເຮົາມີຊ່ຳນີ້ ບໍ່ ທານໄປນຳ ເອົາກັນເຮັດເນາະ. ຊິວ່າແນວໃດລະເນາະ. ນອນຢູ່ຄູ່ມື້ ໂອ້ ເຂົ້າເບິ່ງ ຮອດຍາມນີ້ມັນຮ້ອນເດ້ບາດນີ້ ຮ້ອນເດ້ ນອນໃນບໍ່ໄດ້ແລ້ວ ຮ້ອນບາດ. ຮ້ອນບໍ່? ມັນໄດ້ອອກມານອນນອກບໍ່ໄດ້ບາດ. ເອີ ຮ້ອນຍາມຮ້ອນ ໃບໄມ້ຫຼົ່ນເບິດແລ້ວເນາະ. ຮ້ອນເດ້ບາດນີ້ ໃບໄມ້ຫຼົ່ນແລ້ວ ກັບມັນປົ່ງ ບາດນີ້ກໍຮອດຍາມຝົນແລ້ວເນາະ. ໂອ້ ໃກ້ຊິຮອດຍາມຝົນອີກແລ້ວເນາະ. ເອີ ເດືອນ 3 ຕໍ່ເດືອນ 4 ຊິຍັງເດືອນ 5 ແລ້ວກໍ ຝົນມາແລ້ວ. ເອີ ມາແລ້ວ ເດືອນ 5 ນີ້ເຕັມແລ້ວ ຝົນເຮັດນາອີກ. ເຮັດຫຍັງນຳກໍບໍ່ທັນ ທ່ຽວເຮັດແຕ່ນາເນາະ. ເຮັດຫຍັງບໍ່ທັນເນາະ ບໍ່ມີວັນພັກຄົນ ລ້ຽງຕົວເອງຊ້ຳຕາຍແຕ່ລະຄົນເນາະ. ຊິວ່າແນວໃດແລ້ວ ອັນນີ້ກໍໄດ້. ເຈົ້າກໍເຫັນຂ້ອຍບໍ່ມາ ຈັ່ງມາກິນນີ້. ຂ້ອຍເຫັນຢູ່ພຸ້ນ ຂ້ອຍເຫັນ ຂ້ອຍກຳລັງວ່າຊິອອກເມືອຊິດອກ. ຂ້ອຍເຫັນລົດ ເຈົ້າຢູ່ໃນວັດນີ້ເນາະ. ໄກ່ກໍບໍ່ມີຮອດອັນເກືອບາດນີ້. ຮູ້ຈັກແນວຊິເຮັດ ຈັກແນວຊິເຮັດ ບໍ່ມີແນວເກືອ ມັນໄປປ່າໄປຫຍັງ ເລື່ອງມາຄົບຢູ່ນັ້ນ ຄົບເນາະ ນັ້ນແຫຼະເຈົ້າວ່າ ໂອ້ຍ ແພງຢູ່ເດ້ເຈົ້າວ່າ ເຮັດໄດ້ ບໍ່ມີອັນເກືອມັນກໍໄປແຫຼະ. ຕອນທ່ຽງເຂົາມັນມາກິນນ້ຳ ມັນບໍ່ມີນ້ຳເດ້ແຖວນີ້. ມັນໄປຫາກິນກັບມັນ ຄາແລ້ວເນາະ. ບໍ່ເຫັນຈັກໂຕ ຂ້ອຍວ່າເຈົ້າຂາຍໄປແລ້ວ ບໍ່ແມ່ນເນາະ. ນັ້ນແຫຼະ ມັນໄປໃດ ບໍ່ຂາຍແລ້ວ ເພິ່ນເອົາໃຫ້ລ້ຽງ. ລ້ຽງກັນແນວໃດ ບໍ່ມີອັນເກືອ ບໍ່ມີອັນເກືອ ມັນໄປແລ້ວຢ້ານແຕ່ໝາຄົບ ຄົນຍັງບໍ່ມີອັນກິນ. ຂ້ອຍຢ້ານແຕ່ໝາຄົບ ຊິເວົ້າເປັນແຕ່ໄກ່ເນາະ. ທຸກຄົນນີ້ມີອັນກິນແລ້ວ ເຂົ້າກໍຍັງໜ້ອຍດຽວນີ້. ເອົາ ໂອເຄຊັ້ນນະ ຂ້ອຍຊິໄດ້ເງິນລາວຕ່າວກັບແລ້ວ ມັນຄ່ຳລະ. ບໍ່ໄດ້ຝັນເລກເດັດບໍ່? ບໍ່ໄດ້ຝັນຫຍັງ ນອນຫຼັບ ກາງເວັນຫຼັບ. ນອນຢູ່ນອກນີ້ຫຼັບ ນອນໃສຫຼັບນັ້ນ ຫຼັບຢ່າງດຽວ ຫຼັບຢ່າງດຽວ ນອນອັນນີ້ກໍຫຼັບອີກ ມັນສະຫງັດນະ. ຄ່ຳຊິຫຼັບເນາະ ກາງຄືນກໍສະຫງັດ ກາງເວັນກໍສະຫງັດ. ໂອເຄຊັ້ນນະ ສະບາຍດີ ກັບກ່ອນລຸງໝໍ.